ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບພ້ອມດ້ວຍທີມງານກໍມາທີ່ວັດໂພນງາມ. ມື້ນີ້ຢູ່ທີ່ວັດໂພນງາມເພິ່ນໄດ້ສະເຫຼີມສະຫຼອງພະທາດເຈດີເດ້ພີ່ນ້ອງ. ຕອນນີ້ພະທາດເຈດີໂພນງາມໄດ້ສ້າງສຳເລັດເປັນທີ່ຮຽບຮ້ອຍ. ຕັ້ງແຕ່ມາແຕ່ພຸ້ນນະ ທິບກໍຍັງບໍ່ໄດ້ມາເລີຍ. ຕອນນັ້ນວ່າຊິເປັນເຈົ້າພາບເພິ່ນນະ. ຕອນນີ້ເພິ່ນກະ ມື້ນີ້ກໍເປັນມື້ທີ່ເພິ່ນຍົກຍອດຊໍ່ຟ້າ. ເພິ່ນວ່າຊິຍົກປະມານ 9 ໂມງ ຕອນນີ້ກະ 9 ໂມງປາຍ ເພິ່ນໜ້າຈະຍົກແລ້ວແຫຼະ. ຍັງບໍ່? ໂອ້ ເພິ່ນບໍ່ທັນໄດ້ຍົກຕົວະ. ຈັກ ແຕ່ວ່າບໍ່ແມ່ນບໍ່ຍົກຍອດເຈົ້າພາບ ກໍບໍ່ແມ່ນບໍ່ເປັນເຂື່ອນ ຈະເຂື່ອນ ເປັນຍ້ອຍ ບໍ່ແມ່ນບໍ່? ແມ່ນ ບໍ່ຮູ້ວ່າເພິ່ນຍົກຫຼືຍັງ. ເພື່ອໃຫ້ທັນທີ່ນີ້ກໍເລີຍມາສາຍ. ມີຫຼາຍຄົນເພິ່ນມາເຮັດໂຮງທານໃນມື້ນີ້ພີ່ນ້ອງ. ເຮົາຊິມາເລາະກິນໂຮງທານ ມາຍົກຍອດຊໍ່ຟ້າ ຫຼືວ່າກິນໂຮງທານກໍບໍ່ຮູ້. ໂອ້ຍ ຍັງບໍ່ທັນໄດ້ຍົກ. ວ່າຢູ່ເພິ່ນຄືຊິຍົກແຕ່ເຊົ້າແທ້ ຍັງທັນໄດ້ຍົກ. ເງິນແລ້ວກໍຍັດໃສ່ບາດ ແລ້ວກໍຈົດຊື່ເງິນໃສ່ຊອງ ຍັງບໍ່ທັນໄດ້ຍົກເທື່ອ. ເດ້ ຮະ ມີຄົນຍ້າຍເດ້. ປ້າ ຢ້ານມາບໍ່ທັນ ເພິ່ນບໍ່ທັນໄດ້ຍົກ. ມາເຮັດໂຮງທານບໍ່ເຮີ້ຍ? ເຮັດໂຮງທານບໍ່? ໂຮງທານຢູ່ທາງໃດ? ມີຫຼາຍຄົນເດ້ພີ່ນ້ອງ ເພິ່ນມາເຮັດໂຮງທານນີ້. ທາງນີ້ກໍແມ່ນນີ້ ຢູ່ໃນຊອງເດີ. ນີ້ໂຮງທານ ນ້ຳດື່ມ ໂອວັນຕິນ ຊາກາເຟ ແລ້ວກໍນ້ຳແດງ. ປະ ເຮົາໄປເບິ່ງຍອດຊໍ່ຟ້າເນາະ. ນີ້ ວ່າ ດູໄດ້ ຍັງໄດ້ໄປປ້ອນຖົງປະ ໄປປ້ອນຖົງກ່ອນປະ. ອັນນີ້ທ່ານໝອນເນາະ ອັນນີ້ໂພດໄພຄູນ ກໍມີປັດໄຈຢູ່ 20 ຫຼາຍຄົນນະພີ່ນ້ອງ ເງິນໃນຊອງ. ອັນນີ້ກໍຈະເປັນ ໜ້າຈະເປັນທາງການນຳຂອງເມືອງ ນີ້ຢູ່ພີ້. ໂອ້ ທ່ານເຈົ້າເມືອງ ອະດີດທ່ານເຈົ້າເມືອງກໍມາຮ່ວມນຳ. ເອົ້າ ແລ້ວເຈົ້າເມືອງໃໝ່ກໍຢູ່ທາງນີ້ ຢູ່ທາງເຕັນນີ້ເນາະ. ອັນນີ້ກໍເປັນບ່ອນທີ່ໂມ່ເງິນ ທາງນີ້ກໍເປັນບ່ອນຍອດຊໍ່ຟ້າຢູ່. ໂອ້ ຫຼາຍແທ້ເດ້ ຫຼາຍ. ເອົາ ເຂົ້າມາ ເຂົ້າມາເນາະ ປ້ອນຖົງປ້ອນໄຖ່ເດີ. ຍ່າລຽນກໍບໍ່ຢູ່ແລ້ວພີ່ນ້ອງ ບໍ່ມີຜູ້ປະສານງານ. ທາງນັ້ນບ່ອນທີ່ພັກຄູບາ. ຮັລໂຫຼ ຈັກໜ້ອຍເພິ່ນກໍຊິຍົກຍອດຊໍ່ຟ້າຢູ່ ກໍຍັງບໍ່ຈັກບ່ອນປ້ອນຖົງປ້ອນໄຖ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ປ້າ 12 ຍອດເນາະ. ໂອ້ ທິບຄິດວ່າເພິ່ນແລ້ວແລ້ວເນຍ. ຕອນນັ້ນທິບວ່າຊິເປັນເຈົ້າພາບສຸມປະຕູນເນຍພີ່ນ້ອງ ແຕ່ວ່າທິບຫັ້ນບໍ່ໄດ້ມາວັດເລີຍ ຕັ້ງແຕ່ຕອນມາງວດກ່ອນນະ. ຄິດວ່າປານນີ້ເພິ່ນຄືຊິເຮັດແລ້ວ ແລ້ວຄືຊິມີຄົນໂມ່ໄປແລ້ວ ແຕ່ວ່າຍັງຢູ່ພີ່ນ້ອງ ຍັງບໍ່ທັນໄດ້ແລ້ວ ແຕ່ວ່າເພິ່ນສະເຫຼີມສະຫຼອງກ່ອນ ເພາະວ່າໃນເທື່ອນີ້ເພິ່ນເຮັດງານຍົກຍອດຊໍ່ຟ້າ ແລ້ວກໍບຸນບັ້ງໄຟນຳ. ອໍ ທິບຄິດວ່າເຮັດແລ້ວ ແລ້ວນີ້ຍັງເທື່ອ ແຕ່ວ່າບໍ່ຮູ້ວ່າຍ່າທ່ານເພິ່ນຊິນັ່ງຢູ່ທາງໃດເນາະ. ດຽວເຮົາຊິມາປ້ອນຖົງກັນກ່ອນພີ່ນ້ອງ. ໃຜຢາກປ່ຽນເງິນ ມື້ນີ້ວັນທີ 12 ຢາກປ້ອນຖົງ ເດືອນ 3 ປີ 2025 ຕ້ອງພາເດັກໆມາ 8 10 12 ມີ 12 ຍອດ. ມັນກໍບໍ່ພໍແລ້ວ. ຮະ? ມັນກໍບໍ່ພໍແລ້ວ. ໄປ 14 ເອົາ 12 ອັນນີ້ກໍທ່ານກາທອງ ແສງພົມມະຈັນເນາະ ຫ້າ ຫົກ ເຈັດ ມີແຕ່ເຈັດ 100,000 ກີບເນາະ. ສອງ ສີ່ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໃນຫັ້ນເພິ່ນບໍ່ໄດ້ເອົາມາ ເອົາອັນນີ້ໄປປ່ຽນເອົາກໍໄດ້. ປ່ຽນນຳເພິ່ນຢູ່ເດ້ ປ່ຽນໄປໜ້ອຍແລ້ວກໍໄປໂມ່ບຸນ. ມາ ເຮົາຊິໄປໂມ່ບຸນກ່ອນປະ. ເພິ່ນເນາະ ແມ່ເຖົ້າຕິ່ງ ດົງເທບເນາະ ມີປັດໄຈຢູ່ 50,000 ກີບ ແລ້ວກໍພໍ່ສີປັນຍາ ກາບນະມັດສະການເດີທ່ານ ພໍ່ສີປັນຍາເນາະ ດວງມາລານີ້ກໍມີປັດໄຈຢູ່ ບໍ່ເຫັນປະສານຫາເລີຍ. 140,000 ບໍ່ 14,000 ບໍ່ຮູ້ ບຸນແຫຼະ ເນາະ ແລ້ວກໍຄອບຄົວຂອງທ່ານຄຽງຄຳນີ້ ແລ້ວກໍນາງພູໂຮງເນາະນີ້ ແລ້ວກໍບ້ານເປື່ອຍຂາວເນາະ ນ້ຳຫົວເສືອສອງແພັກເນາະ ເງິນ 100,000 ກີບ ແລ້ວກໍນາງຄຳປານ ຂອງຄອບຄົວ 200,000 ກີບ ແລ້ວກໍທ້າວອາຄົມ ຊຸມປະຕູນນະ ມີຄົນມອບແລ້ວບໍ່ ຍາທ່ານ? ຊຸມປະຕູນນະ ມີຄົນ ແລ້ວກໍທ້າວຂວັນຕາ 50,000 ກີບ. ແມ່ແຂກ ໂຄດຕະຄູນນີ້ 20,000 ກີບ ແລ້ວກະແມ່ມອງ ປາດົງນາງງາມໃຕ້ນີ້ກະ 100,000 ກີບເນາະ. ເອົາ ໂດຍ ຈົດຊື່ຢູ່ທາງນັ້ນແລ້ວ. ຮະ ຖ້າທາງຊື່ບໍ່? ຈັກໜ້ອຍກໍໄດ້ຍິນຄືກັນເພິ່ນ. ເອົາ ທ້າວສາທິດ ບ້ານນາຄຳນົນເນາະ ມີປັດໄຈ 100 ບາດ ຊ່ອງຢູທູບເນາະ ທິບຊາແນວເນາະ ມີປັດໄຈ 200,000 ກີບເນາະ ແລ້ວກະຫຼວງຕາຫຼັກເນາະ ເຈົ້າອະທິການນະຄອນນາຍົກເນາະ ເຈົ້າອະທິການນະຄອນນາຍົກປະເທດໄທນີ້ກໍມີປັດໄຈຢູ່ 600 ບາດເນາະ. ນີ້ພີ່ນ້ອງ ຄືບ່ອນນີ້ເພິ່ນກໍຈະເອົາເງິນລົງມານັບ ຜູ້ໃດທີ່ວ່າຢາກປ່ຽນເງິນໜ້ອຍ ກໍເພິ່ນກໍຈະມາໃຫ້ປ່ຽນຢູ່ບ່ອນນີ້ເນາະ. ອັນນີ້ແມ່ນເງິນທີ່ເພິ່ນໂມ້ຫຍັງນີ້ລະ ໂອ້ ກັບເງິນທີ່ລົງມາແຕ່ ໜ້າຈະເງິນມາແຕ່ອັນນັ້ນບໍ່ຈັກ ມາແຕ່ປ່ອນຫົງບໍ່ຈັກເນາະ. ແລ້ວເຮົາກໍມາແລກເອົາ ເອົາໃບໃຫຍ່ມາແລກເອົາ ແລ້ວເຮົາກໍຈະໄປປ່ອນ ມີຫຼາຍເລີຍ. ໄປ 200,000 ກີບເນາະ ແລ້ວກະທ່ານພູເຂົາ ພົມມະຈັນ 50,000 ກີບເນາະ ແລ້ວກະທ່ານນາງສາຍບໍ່ນີ້ ມາ ທ່ານນາງສາຍ ອັນນີ້ເຮົາໂມ້ບຸນຮຽບຮ້ອຍແລ້ວພີ່ນ້ອງ ຂໍອະໄພເນາະ ຫຼວງຕາເລັກ ແຕ່ເພິ່ນອ່ານເປັນຫຼວງຕາຫຼັກ ແລ້ວກະນາງປູນາ ຕາຜູ້ເຖົ້າກໍຊິບໍ່ຄ່ອຍດີປານໃດເນາະ. ມາ ບັດນີ້ເຮົາກໍຊິມາປ່ອນຫົງ ໃສລະ ແມ່ນ້ອງ ນວນວິໄລບໍ່ ນວນວິໄລເນາະ ໃສລະ 100 ບາດ 100,000 ກີບ ໃສລະ ນາງໜູ ປາກຊອງ ແມ່ເຄືອ ບ້ານ ຫາບໍ່ເຫັນທີ່ແທ້ເພິ່ນມາພີ້ເດ້ ໂຮງທານນີ້ ສົງໄສເດັກນ້ອຍຊວນມາ. ທາງນີ້ກໍຈະເປັນໂຮງທານເຂົ້າຈີ່ ແຕ່ຄືຊິເບິດແລ້ວ ໝົດແລ້ວບໍ່? ໝົດແລ້ວເຂົ້າຈີ່ນະ. ເຫຼືອແຕ່ນ້ຳບໍ່? ນີ້ເດ້ ຜູ້ຊາຫົວໃຫ້ຢູ່ພີ້ ມື້ເຊົ້ານີ້ໄປຊາຫົວຮ້ານເພິ່ນ ແມ່ຄ້າບໍ່ຢູ່ ແມ່ຄ້າມາເຮັດບຸນ. ໂອວັນຕິນ ເອົາຕຸກໃຫຍ່ເລີຍກໍໄດ້ ເຮັງໆ ໝານໆ ເດີ. ໃຊ່ລະ ຫຼານຂ້ອຍອອກແລ້ວບໍ່? ເອົາອີກຈອກໜຶ່ງ. ເພິ່ນມາເຮັດໂຮງທານເນາະ. ຂອບໃຈ ໄດ້ບຸນຫຼາຍໆ ເດີ ສຸດໃຈກໍໄດ້. ເພິ່ນມາໝົດຄອບຄົວເລີຍເດ້ນີ້. ຕື່ມຄໍ ເອົາອີກແລ້ວ ສອງສາມເດັກນ້ອຍໄປຊັ້ນແຫຼະ. ທາງນີ້ກໍຈະເປັນໂຮງທານນະ ນ້ຳອັດລົມ ພີ້ທາງພີ້ມາອີກ ສົມວ່າມາຫຼອກກິນຂອງແທ້ເດ້ນີ້ນະ. ເອົາເດ້ ນາຍຄູກໍມາບໍ່ຫະ? ໂຮງທານນາຍຄູນີ້ເອງ ນີ້ນາຍຄູ ເຫັນບໍ່ຫະ? ອຶ້ງລຶ້ງ ລາວບໍ່ໄດ້ເຫັນເຮົາເດ້ຫະ. ປ້າ ເຮັດເອົາເອງເລີຍ ເຮັດເອົາເອງ. ສະບາຍດີ ຫາກະຮອດ ຊຸມເຮົາຫາ ມາເຈີພີ່ນ້ອງທາງອັນໂຄກຫົວຊ້າງນີ້ເນາະພີ່ນ້ອງ. ສຳລັບພະທາດຂອງເຮົາ ກໍຖືວ່າເພິ່ນເຮັດບໍ່ທັນໄດ້ແລ້ວເດ້ ຕອນນີ້ກຳລັງຊິລົງມາສັງສັນຫຼຸມເນາະ ເພິ່ນຕິດບໍ່ທັນໄດ້ແລ້ວ. ອ້າວ ສະບາຍດີ ສະບາຍດີ. ເຂົາບໍ່ໄດ້ມາ ເຂົາໄປໂຮງຮຽນເດ້. ສຳພາດກັນ ປືນຫຼັງໃສ່ ຂໍໂທດ. ແມ່ເຖົ້ານິຊາ ຈະປ້ອນລະ ປ້ອນແລ້ວ ໂອ້ ເດ້ ເຈົ້າບໍ່ໄດ້ເຫັນເຮົາບໍ່? ຄືເຫັນນີ້ແຫຼະ. ເບິ່ງເພິ່ນຍັງບໍ່ເຊົາເນາະ ເຈົ້າກໍໄດ້. ໄປກ່ອນເດີ ເອົາຕິບເຂົ້າໄປເພັນກ່ອນເຮີ້ຍ. ອາຈານສຸທຳມາຢູ່ແສງຈະເລີນພີ່ນ້ອງ ພີ່ນ້ອງບໍ່ຈື່ໄດ້ຄັນບໍ່ແນະນຳນີ້. ບໍ່ຈື່ອີ່ຫຼີ. ສະບາຍດີ FC ເດ້. ສະບາຍດີເດີ. ເປັນຫຍັງ ເມື່ອຍບໍ່? ນັ່ງເທິງບໍ່ໄດ້ ຢືນເທິງບໍ່ໄດ້. ມາແຕ່ດົນແລ້ວ. ມາແຕ່ເທິງແລ້ວ. ໄປ ບັດນີ້ດຽວເຮົາຊິໄປປ້ອນຫົງກ່ອນ ຫາກະມາ ແລ້ວ ແລ້ວເຮົາ ປ້ອນແລ້ວແຫຼະ. ໃສ່ໄປປ້ອນໂລດ. ຫາກະຕາມ ນະ. ຖ້າຫຍັງນີ້? ຖ້າເຂົ້າຈີ່ ຖ້າເຂົ້າຈີ່ເດ້ ເຂົ້າຈີ່. ດູດໝົດລະນ້ຳອັນນີ້ຫະ. ແຊບບໍ່ອີ່ຫຼ້າ? ຈວດໆ ເລີຍ. ສີໄວ 10,000 ກີບ 10,000 ກີບ. ໂອ້ ເພິ່ນເຮັດເຂົ້າຈີ່ກັບນ້ຳອັດລົມເນາະ. ບາງຮ້ານເພິ່ນກໍເຮັດນ້ຳ ສ່ວນຫຼາຍກໍຊິແມ່ນນ້ຳ ເພາະວ່າອາກາດມັນຄ່ອນຂ້າງຮ້ອນ. ແຕ່ເຮົານີ້ກໍສຽງແບບບໍ່ຢາກດີເດ້ນີ້ ແຕ່ເຮົາກໍກິນ. ໂອ້ ເຈົ້າຂອງເນາະ ຂໍອະນຸໂມທະນາບຸນນຳ. ໄດ້ທັງເຈົ້າຂອງ ໄດ້ທັງຜູ້ເສີບ ນ້ຳມືດກໍເຕີມໄດ້. ເອົານ້ຳຫຍັງລູກ? ເອົາຖົງໄທໃຫ້ແດ່ ໂດຍ ເບິ່ງດູ ບໍ່ໄດ້ເອົາຊື່ໆເດ້ ເອົາຖົງມາໃສ່ພ້ອມນີ້. ອັນນີ້ເອົາລູກ ເອົານີ້. ບຸນຄ້ຳບຸນຊູ ແຈກນ້ຳເດ້. ລູກຄ້າກໍຖ້າຢູ່ສອງຊອກນີ້ ບໍ່ຖ້າໂປຣໂມດ ລູກຄ້າຫຼາຍເດ້ນີ້ ດູນີ້ ລູກຄ້າຫຼາຍ ລູກຄ້າຫຼາຍ. ເປັນບຸນໃຫຍ່ ເປັນບຸນຢູ່ຍອດຊອກຟ້າເນາະ. ນ້ອງກວຍເພິ່ນກະຖ້າເອົາເຂົ້າຈີ່ ນົມ ນົມ ເອີ ເດ້ ໄດ້ແລ້ວ. ເອົາ ຍື່ນມາ ເຈາະມາທາງພີ້ ຍື່ນມາທາງພີ້ ເຮົາຊິໃສ່ໃຫ້. ໄປ ບັດນີ້ໄດ້ແລ້ວ ຂອບໃຈເດີ. ແຮງມັນບໍ່ທັນ. ໄປ ໄປປ້ອນຫົງບັດນີ້. 100,000 ກີບ ນາງແສງ ບຸນປານ ພ້ອມຄອບຄົວ 100,000 ກີບ. ນາງເພັດຈິນດາ ຊຽງຮຸ່ນ 20,000 ກີບ. ເຮົາມີປັດໄຈຢູ່ 50,000 ກີບນະ. 30,000 ກີບ ສາທຸ ໃຫ້ຢູ່ດີມີແຮງເດີ ຕາມທີ່ເລືອກ. ຮະ? ເອົາເນາະ ມາເລີ່ມໃສ່ ຖ່າຍຮູບໄວ້ໃຫ້ນຳໜ່ອຍເດີ. ມີ 12 ຫົງເນາະ. ເອົາ ເອົາ. ວ່າໄດ້ແຍ່ໝູເຂົ້າອອກ ຄືຈັ່ງໃດເນາະ? ເວົ້າມາໂລດ. ທ້າວຈິດຕະກອນ ບ້ານຫີນກອງ. ນາງທິບພະພອນ ບ້ານຫີນກອງ ບ້ານອຸດົມໄຊ ມີປັດໄຈເທົ່າໃດ? 100,000 ກີບເນາະ. ເອົາ ໃຫ້ເປັນບຸນກຸສົນເດີ ບຸນຄ້ຳບຸນຊູ ເລັກໆນ້ອຍໆ ບຸນຮອດຍອດ. ຕອນນີ້ທີ່ປ້ອນແລ້ວເນາະ ມີແຕ່ທີມງານເຮົາບໍ່ທັນໄດ້ປ້ອນ. 12 ຍອດດ້ວຍກັນ. ແມ່ເຖົ້າລົກ ໜ້າຈະແມ່ນຍອດທອງ ແລ້ວກະຍອດ ເດ້ ເອົານຳພຸດບໍ່ຄຳຫັ້ນ. ເອົາ ກຳລັງໄປປ້ອນ ອັນນີ້ກະແມ່ເຖົ້າລົກເນາະ. ບັນຍາກາດພີ່ນ້ອງ ທິບມາ ເຄີຍມາຕອນເພິ່ນວາງສິລາລຶກເນາະ ວ່າຊິເລີ່ມ 9 ໂມງ ແຕ່ວ່າ 9 ໂມງເລີ່ມບໍ່ທັນໄດ້ ບ້ານນາຕາຍເນາະ ເຂົ້າ ຄົນຍັງມາໂມເນາະ ເພິ່ນກະໃຫ້ຄົນໂມແລ້ວກ່ອນ ແລ້ວເພິ່ນຈຶ່ງຍົກ. ເຂົ້າໜຶ່ງຖົງເນາະ ແລ້ວກະລຸງນຳເງິນ ແລ້ວກະເປັນບຸນໃຫຍ່ພ້ອມ. ມື້ນີ້ຫາຍົກຍອດຊໍຟ້າຊື່ໆ ແຕ່ວ່າມື້ອື່ນຫາເປັນງານບຸນບັ້ງໄຟພ້ອມ. ໃຫ້ເປັນບຸນເປັນກຸສົນເນາະ ໃຫ້ບຸນຄ້ຳນຳຊູໃນຄອບຄົວເຮືອນຊານເນາະ. ຄືວ່າ ເລສີວິໄລນີ້ມີປັດໄຈ ຕອນນີ້ເພິ່ນກຳລັງຊິເຂົ້າສູ່ພິທີແລ້ວພີ່ນ້ອງ. ແຕ່ລະຊອຍ ເອົາ ເຈົ້ານ້ອຍພັດເສຍໃຈເນາະ. ກິນນົມແມ່ ກິນໄດ້ປີດຽວກໍໃຫ້ອອກນົມ ເພາະວ່າຕຸ້ຍໂພດ ແຕ່ກໍບໍ່ລົງ ຕຸ້ຍແຕ່ 3 ເດືອນທຳອິດ. ກຽມທັງເຈເນາະ ກິນຫຼາຍ ເຈົ້າພາບເຈົ້າສັດທາ. ເພິ່ນຕຸ້ຍຍ້ອນກິນຫຼາຍເດ້ນີ້ຫະ ກິນເກັ່ງ. ບໍ່ໄດ້ແຫ່ເດີ ມື້ອື່ນພຸ້ນແຫຼະເນາະ. ປ້າໜຸ່ມຫາກະກິນເຂົ້າຫຼາຍເດ້. ສີ່ເພງເນາະ ມື້ອື່ນພຸ້ນແຫຼະ. ມື້ນີ້ກະຍົກໄວ້ກ່ອນເນາະ. ມື້ອື່ນກະມີແຕ່ວຽນທຽນ. ມື້ອື່ນມີວຽນທຽນ. ຍົກຍອດໂຊຟາ. ມື້ນີ້ຍົກຍອດໂຊຟາ. ຈັ່ງຊັ້ນລະກະມື້ອື່ນຈັ່ງວຽນເນາະ. ມື້ອື່ນຈັ່ງວຽນທຽນ. ມື້ອື່ນທັງບຸນບັ້ງໄຟທັງວຽນທຽນ. ບັນຍາກາດກໍຄ່ອນຂ້າງວ່າຮ້ອນ ຂະໜາດບໍ່ແດດປານໃດເດ້ນີ້ພີ່ນ້ອງ. ໃຊ່ຄັບ. ຕອນນີ້ກໍຖືວ່າ 10 ໂມງເນາະ. ສຽງທີ່ພີ່ນ້ອງໄດ້ເຫັນໃນຕອນນີ້ແມ່ນສຽງຍ່າບົວລຽນ. ແຕ່ກ່ອນນະເພິ່ນເປັນຄູບາ ແຕ່ວ່າຕອນນີ້ເພິ່ນສິກແລ້ວ ແຕ່ວ່າກໍມາຊ່ວຍງານວັດ. ເມື່ອກີ້ເພິ່ນໄດ້ບອກວ່າ ປົກກະຕິນະເຮົາຊິຍົກຍອດໂຊຟາຢູ່ເວລາ 9 ໂມງ ແຕ່ວ່າອີງຕາມທີ່ວ່າຍາດໂຍມເພິ່ນກໍຫຼັ່ງໄຫຼມາແຕ່ບ້ານອື່ນນຳແດ່. ທີ່ວ່າເພິ່ນໄດ້ມາໂມ້ ເພິ່ນກໍເລີຍວ່າຍັງໂມ້ ກ່ອນ ກໍຫ້ອງລົດເນາະ ໃຫ້ເຄື່ອນຍ້າຍ ອີກ 1 ຊົ່ວໂມງ ເນາະ ເພາະວ່າຊິໄດ້ດຶງ ຕອນນີ້ກໍໄດ້ເວລານາທີທີ່ ນິມົນເດີກະດາເດີ ສຳລັບພໍ່ແມ່ຄູບາອາຈານເນາະ ກໍຈະເຊີນ ທາງພຸ້ນ ທາງທາດ ເນາະ ການນຳເມືອງ ມີຄົນຂຶ້ນໄປຕຽມຢູ່ພຸ້ນເນາະ ກຳລັງຂຶ້ນໄປ ເນາະ ແລ້ວກໍປະຊາສຳພັນເທິງສ້າງເດີເນາະ ເທິງ ສ້າງ ໃດທີ່ເຕັມແລ້ວ ເພິ່ນກໍຈະເອົາອອກໄປນັບຈັ່ງຊີ້ເນາະ ເນາະ ເທິງພະລາຊະເຈດີ. ນີ້ ຕອນນີ້ຄົນກໍເລີ່ມໄປປະຈຳ ສຳລັບຢູ່ທາງດ້ານເທິງ ເພື່ອທີ່ຈະ ເອົາກະກຽມ ຍົກຍອດຊໍ່ຟ້າຂຶ້ນໄປ. ຖືວ່າໄດ້ເວລານາທີແລ້ວເດີ ຖືວ່າທາດກໍຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ ແຕ່ວ່າຕອນນີ້ເພິ່ນເຮັດພິທີຍົກຍອດຊໍ່ຟ້າກ່ອນ. ການດຶງຍອດຊໍ່ຟ້ານີ້ຖືວ່າດຶງຕໍ່ເນື່ອງເລີຍໄດ໋ເນາະ. ເພິ່ນຈະດຶງ ເນາະ ຜູ້ໃດ ຍົກຍອດຊໍ່ຟ້າຕໍ່ເນື່ອງເນາະ ເພິ່ນວ່າ ເອົາເຊີນໄດ້ເດີ. ຄຸນພະທຳທີ່ສູງສົ່ງ ຄຸນພະສົງຜູ້ປະເສີດກໍ່ເກີດ ເປັນພະສີລັດຕະນະໄຕ ໃຫ້ພວກເຮົາເຫຼົ່າຜູ້ເຖົ້າບໍລິສັດທັງຫຼາຍໄດ້ເຂົ້າໄປສັກກາລະບູຊາມາຮອດທຸກວັນນີ້. ທ່ານ ອວສ ເມືອງຊົນນະບູລີ ແຂວງສະຫວັນນະເຂດ ເຈົ້າອະທິການວັດພະທາດໂພນງາມ ບ້ານດອນງາມເນາະ ແລ້ວກໍຂໍນ້ອມນະມັດສະການເນາະ ພໍ່ແມ່ຄູບາອາຈານ ເນາະ ຍາທ່ານ ສຸນທອນ ຊານຳໂພ ຮອງປະທານ ອວສ ເມືອງຊົນນະບູລີ ແຂວງສະຫວັນນະເຂດ ກໍໄດ້ມາຮ່ວມເປັນຜູ້ປະທານເນາະ ຮຽນທ່ານນາງ ເພິ່ນສະຫວັນ ແກ້ວດົງດີເນາະ ຮອງເລຂາພັກເມືອງ ຮອງເຈົ້າເມືອງຊົນນະບູລີເນາະ ກໍເປັນກຽດເຂົ້າຮ່ວມເນາະ ຮຽນທ່ານ ສຸວິໄລ ຫຼວງສາລາດເນາະ ອະດີດເຈົ້າເມືອງຊົນນະບູລີ ກໍໄດ້ເປັນກຽດເຂົ້າຮ່ວມພິທີເນາະ ແລ້ວກໍຮຽນທ່ານຄະນະການນຳເມືອງທຸກທ່ານທີ່ເຂົ້າຮ່ວມພິທີເນາະ ນັບຖື ແລະ ຮັກແພງພໍ່ແມ່ປະຊາຊົນເນາະ ຊາວສັດທາທັງຫຼາຍ ສິບຮ້ອຍນ້ອຍໃຫຍ່ເນາະ ຊາວຜູ້ເຖົ້າບໍລິສັດທັງຫຼາຍທີ່ໄດ້ເຂົ້າຮ່ວມພິທີຍົກຍອດຊໍ່ຟ້າໃນຄັ້ງນີ້ເນາະ. ເອົາ ສະນັ້ນຕໍ່ໄປເນາະ ຊິໄດ້ຍົກຍອດຊໍ່ຟ້າຍອດທີໜຶ່ງເນາະ ຍອດຊໍ່ຟ້າ. ເອົາ ເຊີນທາງເຕັກນິກເນາະ ທາງເຕັກນິກ ທາງຊ່າງເພິ່ນເນາະ ເຕັກນິກເປັນຜູ້ຄຸມເອົາຍອດຊໍ່ຟ້າ ຖ້າໄດ້ກະກຽມມັດຍອດຊໍ່ຟ້າ ກໍຈະໄດ້ນຳຂຶ້ນເນາະ. ເອົາທີໜຶ່ງຂຶ້ນໄປແລ້ວ. ກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນີທິເຕ ປະໂທ. ເອົາ ຍອດທີໜຶ່ງຂຶ້ນໄປແລ້ວເນາະ ກໍເພິ່ນ ຖືຄອງໜຶ່ງແຫຼະ ເພິ່ນໃຫ້ຍານເດີ ຍານໃຫ້ແດ່. ສຳລັບຍອດໃຫຍ່ເຮົາເນາະ ສຳລັບຍອດໃຫຍ່ປ້າຍສຸດ ເປັນຄຳຫຼາຍໆ ພີ່ນ້ອງເນາະ ເປັນຄຳ ກໍຄືອະນຸໂມທະນາບຸນນຳທາງເຈົ້າພາບໃຫຍ່ໄສສັດທາ ປອນໄຊນີ້ກໍເປີດໃຫ້ປອນແຕ່ເຊົ້າເດີພີ່ນ້ອງເດີ. ປັດຈຸບັນ ຫຼືວ່າຕອນນີ້ຊິໄດ້ເອົາຂຶ້ນແບບຕໍ່ເນື່ອງເລີຍໄດ໋ເນາະ ເພື່ອບໍ່ໃຫ້ສັບສົນປານໃດ. ຢ່າຖິ້ມເດີ ນິມົນພໍ່ແມ່ຄູບາອາຈານ ແລ້ວກໍເຊີນບັນດາທ່ານເນາະ ກະກຽມ. ນົບລົງ ທຸຍາ ທຸຍາ. ໄຊຍະມັງຄະເລ ອະປະລາຈິຕະພັນລັງເກ ສິເສ ປະທະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂທ ປະໂມທະຕິ ສຸນະກະຕັງ ສຸມັງຄະລັງ ສຸພະພາສັງ ສຸຫະຕິຕັງ ສຸຂະໂນ ສຸມະຫຸໂຕ ຈະ ສຸນິຕັງ ພົມມະຈາຣິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສາທຸ. ເອົາ ດຶງໄວໆເດ້ຕິ ມັນບໍ່ມີລູກ ມັນບໍ່ຫຼົ່ນ ມັນບໍ່ຫຼົ່ນ ມາເລີຍ. ເອົາ ຍອດທີສອງເນາະ ກຳລັງນຳຂຶ້ນໄປແລ້ວ. ໄຊຍະໂສ ໄຊຍະມັງຄະເລ ອະປະລາຈິຕະພັນລັງເກ ສິເສ ປະທະວິພູຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂທ ປະໂມທະຕິ ສຸນະກະຕັງ ສຸມັງຄະລັງ ສຸພະພາສັງ ສຸຫະຕິຕັງ ສຸຂະໂນ ສຸມະຫຸໂຕ ຈະ ສຸນິຕັງ ພົມມະຈາຣິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສາທຸ. ສາທຸ ສາທຸ. ທຸ ຕີແຮງໆ ນັ້ນແມ່ ນັ້ນນະ ມາແລ້ວ ເອວັງ ຕະວັງ ວິຊະໂຍ ສິເສ ປະທະວິ ໂພຄະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸພະພາສັງ ສຸມຸຫຸດຕັງ ສຸຂະໂນ ກັດຖວານະ ລະພັນຕະເຖ ປະທາຄິເນ ອ້າຍແຫຼະ ນົບງາມໆ ນົບງາມໆ ນົບງາມທຸກ. ຍອດທີ່ ຢູ່ພຸ້ນຍັງສາມຍອດ ຍອດທີເກົ້າ. ນີ້ເດ້ ຍັງນີ້ ນີ້ ອ້າວ ຍາກເດີ. ຫວ່ານເງິນໂປ້ຍ ເອີຍ ເກັບເງິນ ເກັບເງິນຫວ່ານ ໝົດແລ້ວບໍ່? ເດ້ພີ່ນ້ອງ ເພິ່ນເອົາຍອດຊ່ອຟ້າຂຶ້ນໄປ ແລ້ວເພິ່ນກໍຈະໃສ່ຈອມເນາະ ແຕ່ລະຈອມ ທັງໝົດມີຢູ່ ໜຶ່ງ ສອງ ສາມ ສີ່ຊັ້ນ. ໃນນີ້ຈະມີຊັ້ນລະສີ່ຍອດ ນັ້ນກໍສີ່ຍອດ ນັ້ນກໍສີ່ຍອດ ເປັນ 12 ຍອດ ແລ້ວກໍຈະມີຍອດໃຫຍ່ອີກຍອດໜຶ່ງ ເປັນຍອດສຸດເລີຍ ກໍຄືເປັນຍອດທອງຄຳແທ້ເນາະ ຢູ່ເທິງເລີຍ. ຍັງເຫຼືອສາມຍອດ ສາມຍອດກໍຈະມີໂຕນີ້ ໂຕຊັ້ນລຸ່ມນີ້ ຂ້າງນີ້ ແລ້ວກໍຂ້າງນັ້ນ ເພາະວ່າຂ້າງນັ້ນເຂົາເພິ່ນໃສ່ຮຽບຮ້ອຍແລ້ວເນາະ ເພິ່ນກໍເກັບເງິນຫວ່ານ. ໂຕນີ້ເປັນຍອດທີ 10 ພີ່ນ້ອງ ຍອດທີ 10 ແລ້ວກໍຈັກໜ່ອຍຍອດ 11 ແລ້ວກໍ 12 ກໍຖືວ່າເບິດ ເຫຼືອອີກສອງຍອດສຸດທ້າຍ. ອ້າວ ຍອດທີ 10 ຂຶ້ນໄປເປັນທີ່ຮຽບຮ້ອຍ. ມາເຈີ FC ຕົວໜ້ອຍ ເຫັນຍາມໃດເພິ່ນກະຈື່ເນາະ ລູກສາງສຸກ ເຂດໂຮງຮຽນແສງຈະເລີນເດ້ພີ່ນ້ອງ. ອໍ ເພິ່ນນະເປັນຄົນໄປບອກເຈົ້າ. ເພິ່ນໄປບອກແມ່ນີ້ວ່າເຈ້ທິບກໍມາ. ອໍ ລູກຄືເຫັນຫັ້ນ ເຮົາເຫັນເພິ່ນຢູ່ຫັ້ນ ເພິ່ນຈື່ເນາະ ຈັບກ້ອງມາລະແມ່ນເລີຍເນາະ. ໄດ້ຈັກໃບກໍ? ໄດ້ສາມໃບ. ເອົາໄປຊື້ເລກ ຫຼືເອົາໄປຊື້ຂະໜົມນີ້ຫະ? ໂດຍ ຊື້ເລກ. ໝູ່ເພິ່ນໄວ້ໂຮງຮຽນເນາະ. ນີ້ເປັນຍອດສຸດທ້າຍແລ້ວພີ່ນ້ອງ ຍອດທີ 12 ນ້ອງບົວຄຳເພິ່ນກໍໄປດຶງນຳ ຍອດສຸດທ້າຍ ທ້າຍສຸດແລ້ວ. ເວລາວ່າງທ່ານບອກກໍຈັ່ງວ່າງ ຖ້າບໍ່ທັນບອກກັນເດີ. ລອບນີ້ ລອບນີ້ໃຫ້ຜູ້ເຖົ້າເດີ ລອບນີ້ເດີ ເດັກນ້ອຍ ບໍ່ໃຫ້ເດີ ເດັກນ້ອຍເດີ. ບໍ່ແມ່ນເພິ່ນເຊົາໂປ້ຍແລ້ວບໍ່? ລອບນີ້ນັ້ນ ລອບນີ້ຂອງຜູ້ເຖົ້າຊະ. ເດ້ ຫວ່ານລົງມາອີກແລ້ວ. ອໍ ທາງພີ້ເພິ່ນຫວ່ານແລ້ວບໍ່? ປາວານ ປາວານ. ຜູ້ເຖົ້າບໍ່ທັນພ້ອມບໍ່? ເພິ່ນຊິຫວ່ານເທື່ອສຸດທ້າຍເດ້ ຄືວ່າສຸດທ້າຍ ທ້າຍສຸດແລ້ວ. ຈັບນຳແດ່. ເອົາເດີ ເດີ ໂປະໃສ່ຕະຫຼອດ. ມາເດີ ມາເດີ ສຸດທ້າຍແລ້ວ. ສາທຸ ໂອ້ ເງິນເຮຍ. ຕອນນີ້ກໍໄດ້ຍົກຍໍຊ່ອຟ້າແລ້ວ ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໃນພະເຈດີພະທາດໂພນງາມເນາະ. ກໍທິບກໍຂໍອະນຸໂມທະນາບຸນນຳພໍ່ແມ່ພີ່ນ້ອງທຸກຄົນ ທີ່ວ່າໄດ້ມີສ່ວນຮ່ວມ ຫຼືວ່າໄດ້ໂອປໂມທະນາໃນການສ້າງພະເຈດີແຫ່ງນີ້ຂຶ້ນມາເນາະ. ທິບກໍຂໍເປັນຕົວແທນພໍ່ແມ່ພີ່ນ້ອງໃນການມາທຳບຸນ ຫຼືວ່າມາຍົກຍອດຊ່ອຟ້າໃນຄັ້ງນີ້. ຂໍໃຫ້ບຸນນີ້ຈົ່ງຄ້ຳຈົ່ງຊູພໍ່ແມ່ພີ່ນ້ອງທຸກຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ການງານໃດກໍຂໍໃຫ້ຈະເລີນກ້າວໜ້າຍິ່ງໆຂຶ້ນໄປ ສາທຸ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ດຽວຄລິບຕໍ່ໄປຊິພາພີ່ນ້ອງໄປເລາະເບິ່ງງານບຸນ ຫຼືວ່າງານທີ່ວ່າເພິ່ນຕຽມສຳລັບງານສະຫຼອງ. ເຈີກັນໃໝ່ໃນ EP ຕໍ່ໄປ. ສະບາຍດີ.